ເມື່ອຍົກຍອດຊໍຟ້າຍອດທີເຈັດຂຶ້ນສາລາໂຮງທຳຮຽບຮ້ອຍຕາມຄວາມມຸ່ງມາດປາດຖະໜາແລ້ວ, ຄວາມອີ່ມເອີບສົດຊື່ນໃນໃຈໃນການທຳບຸນຄັ້ງນີ້ ກໍໄດ້ເກີດມີແກ່ຄະນະກຳມະການວັດລາວວິລະວານາລາມທັນທີ. ຫຼັງຈາກໄດ້ຮ່ວມກັນສະໜຸກສະໜານ ແລະ ອີ່ມໜຳສຳລານໃນການທຳບຸນແລ້ວ, ພີ່ນ້ອງລາວຊາວພຸດ ຜູ້ທີ່ມີຈິດໃຈກວ້າງຂວາງ ກໍຍັງບໍ່ລືມທີ່ຈະແບ່ງປັນບຸນກຸສົນທີ່ຕົນເອງໄດ້ກະທຳມາຕະຫຼອດທ້າຍສັບປະດານີ້ ໄປໃຫ້ແກ່ຜູ້ມີພະຄຸນ, ຍາຕິພີ່ນ້ອງ, ເຈົ້າກຳນາຍເວນ ພ້ອມດ້ວຍສັບພະສັດທັງຫຼາຍທີ່ລ່ວງລັບໄປແລ້ວ, ໃຫ້ພວກເຂົາເຈົ້າໄດ້ມາຮັບເອົາບຸນກຸສົນດັ່ງກ່າວນີ້ ດັ່ງທີ່ພວກເຂົາເຈົ້າໄດ້ກະທຳເອງອີກດ້ວຍ. ສາທຸ ອະນຸໂມທາມິ. ຂໍໃຫ້ຈະເລີນ ຈະເລີນທຸກໆຄົນກໍແລ້ວກັນ. ສັງໂຄ ປະຕິຄັນຫາຕຸ ອາຈະຍັນຕັງ ກາລັນຕະເລ ສັງວະລິຕຸງ ວະສັງເຄ. ຜູ້ໃດທີ່ຍັງບໍ່ໄດ້ຖວາຍຜ້າໄຕຈີວອນໃຫ້ ສັບພະເວລະມະຕິຄັນຕຸ ນິໂຣໂທ ຈະຕຸວັງ ພະວັງ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ຕິ ສຸລິໂຍ ຈັນທິມາ ລາຊາ ກຸນາວັນຕາ ນາລາປິຈະ ພົມມາ ມາລາຈະ ອິນຕາ ຈະຕຸໂລກະປາລາຈະ ເທວະຕາ ຍະໂມ ມິດຕາ ມະນຸດສາຈະ ມັດສັດຕາ ເວລິກາປິຈະ ສັບເພ ສັດຕາ ສຸຂີ ໂຫນຕຸ ຕິປະກະຕານິ ເມ ສຸຂັງ ຍະຕິ ວິຕາ ເຕຕຸ ກິມະ ພະເວຕະ ໂອມະຕະ ອິມິນະ ປຸນຍະກຳເມນະ ອິມິນະ ອຸດຕິເສນະ ຈະ ຂິບປະຫັງ ສຸລະເພ ເຍວະ ຕະນຸປະທານະເສຕະນັງ ເຍ ສັນຕາເນ ຫິນາ ທຳມາ ຍາວະ ນິບພານະໂຕ ມະມັງ ນັດສັນຕຸ ສັບພະທາ ເອວະ ຍັດສະ ສັດໂຕ ພະເວ ພະເວ ອຸສຸ ສິຕັງ ສະຕິ ປັນຍາ ສັນເລໂຄ ອະຍະມິນາ ມາລາ ລະພັນຕຸ ໂນ ອາທຸກະຕຸຈາ ວິເຍສຸ ເມ ວຸດ ເວົ້າເຖິງຍອດຊໍຟ້າ ຫຼື ບາງຄັ້ງເອີ້ນກັນວ່າດອກຊໍຟ້ານີ້ ບໍ່ໄດ້ມີຕຳນານກ່ຽວຂ້ອງກັບສະໄໝພຸດທະການແຕ່ປະການໃດເລີຍ. ເປັນພຽງແຕ່ເຄື່ອງປະດັບປະດາເອ້ຍ້ອງພາຍນອກ ເພື່ອໃຫ້ເປັນເອກະລັກຂອງວັດວາອາຮາມເທົ່ານັ້ນ. ຍອດຊໍຟ້າຂອງແຕ່ລະວັດຈະມີການຄວັດຮູບລາຍແຕກຕ່າງກັນໄປ ແລະ ກໍບໍ່ມີກຳນົດວ່າຈະຕ້ອງມີສາມຍອດຊໍຟ້າ, ເຈັດຍອດຊໍຟ້າ ຫຼື 12 ຍອດຊໍຟ້າແຕ່ຢ່າງໃດເລີຍ. ທັງນີ້ທັງນັ້ນກໍຂຶ້ນຢູ່ກັບຄວາມຈິນຕະນາການຂອງເຈົ້າສັດທາແຕ່ລະທ້ອງຖິ່ນນັ້ນໆຫຼາຍກວ່າ. ແຕ່ຈະເຫັນໄດ້ພຽງແຕ່ວັດວາອາຮາມຂອງສາສະໜາພຸດຝ່າຍຫິນະຍານເທົ່ານັ້ນ ເຊັ່ນ ວັດລາວ, ວັດໄທ, ວັດຂະເໝນ ແລະ ວັດພະມ້າ ດັ່ງນີ້ເປັນຕົ້ນ. ຖ້າຫາກວ່າທ່ານຜູ້ຊົມທາງບ້ານມີຄວາມສົນໃຈຢາກຈະໄດ້ຂໍ້ມູນເພີ່ມເຕີມ, ພວກທ່ານກໍສາມາດເຂົ້າໄປຄົ້ນຄວ້າໄດ້ໃນອິນເຕີເນັດ ໃນຫົວຂໍ້ເລື່ອງຍອດຊໍຟ້າ ຫຼື ດອກຊໍຟ້າ. ຄວາມໝາຍຂອງຍອດຊໍຟ້ານີ້ເປັນເຄື່ອງໝາຍອັນສູງສຸດຂອງວັດວາອາຮາມ. ຜູ້ທີ່ມີສັດທາໄດ້ຮ່ວມສ້າງຍອດຊໍຟ້າ ຫຼື ໄດ້ເຂົ້າຮ່ວມພິທີຍົກຍອດຊໍຟ້າຂຶ້ນສາລາໂຮງທຳນີ້ ປຽບສະເໝືອນວ່າຕົນເອງໄດ້ສ້າງບັນໄດເກາະກ່າຍຂຶ້ນໄປສູ່ສວງສະຫວັນຊັ້ນຟ້າ. ສຳລັບນັກທຸລະກິດແລ້ວ ກໍເໝືອນກັບໄດ້ຕໍ່ເຕີມບຸນບາລະມີຂອງຕົນເອງໃຫ້ຊື້ໄດ້ຂາຍໝານ ແລະ ກໍພົບພໍ້ແຕ່ຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນໄປ. ເຖິງພວກເຮົາຈະມີຄວາມເຊື່ອໃນຮູບແບບໃດກໍຕາມ, ສຳລັບຂ້າພະເຈົ້າແລ້ວ, ຂ້າພະເຈົ້າເຊື່ອທີ່ສຸດວ່າ ພວກເຮົາໄດ້ສ້າງຄວາມດີແລ້ວ, ໂດຍສະເພາະໄດ້ສະແດງອອກໃຫ້ເຫັນວ່າ ພວກເຮົາຊາວລາວໃນຕ່າງແດນນັ້ນ ບໍ່ມີວັນທີ່ຈະປ່ອຍປະລະເລີຍຮີດຄອງປະເພນີ, ສາສະໜາ ແລະ ວັດທະນະທຳອັນດີງາມຂອງເຮົາແນ່ນອນ. ວັດລາວເວຣະວານາຣາມ ອອງຕາຣິໂອ ກໍໄດ້ຖືກປະດັບປະດາດ້ວຍຍອດຊໍຟ້າອັນສັກສິດ ແລະ ສວຍງາມ ແບບສິລະປະກຳຂອງລາວເຮົາ, ຊຶ່ງກໍບໍ່ໄດ້ນ້ອຍໜ້າໄປກວ່າສິລະປະກຳຂອງຊົນຊາດອື່ນໆ, ອັນເປັນເອກະລັກຂອງວັດວາອາຮາມລາວທີ່ໄດ້ສືບທອດກັນມາຕັ້ງແຕ່ສະໄໝບູຮານນະການ. ຜົນສຳເລັດອັນໂດດເດັ່ນນີ້ກໍໄດ້ມາຈາກຄວາມປຸ້ມລຸມສາມັກຄີຂອງພີ່ນ້ອງຊາວລາວທີ່ນະຄອນອອງຕາຣິໂອ ແລະ ເຂດໃກ້ຄຽງ. ກ່ອນຈະຈາກກັນວັນນີ້, ຂ້າພະເຈົ້າຂໍໃຫ້ຝູງສັດທາທັງຫຼາຍທີ່ໄດ້ຮ່ວມກັນສ້າງວັດລາວວີລະວະນາຮາມແຫ່ງນີ້ ຈົ່ງຮັກສາຄວາມປຸ້ມລຸມສາມັກຄີຂອງພວກທ່ານເອົາໄວ້ ໃຫ້ເໝືອນດັ່ງເກືອຮັກສາຄວາມເຄັມໄດ້ມາດຕະຖານເຊັ່ນໃດ, ກໍຂໍໃຫ້ພວກທ່ານຈົ່ງຮັກສາຄວາມປຸ້ມລຸມສາມັກຄີຂອງພວກທ່ານເອົາໄວ້ເຊັ່ນນັ້ນ. ລາຍການສັງຄົມລາວໃນຕ່າງແດນໃນວັນນີ້ ດຳເນີນມາເຖິງນີ້ກໍໝົດເວລາລົງພໍດີ. ສຳລັບວັນນີ້ ຂ້າພະເຈົ້າ ໄຊສະຫວັດ ສິນທະລາພອນ ພ້ອມດ້ວຍທີມງານລາວທີວີການາດາ ຂໍກ່າວຄຳວ່າ ສະບາຍດີ.